ກ່ອນລູກ. ພີ່ນ້ອງເອີຍ ມັນຊິ ອອກຕຽງໃໝ່ອີກ ອອກຕຽງໃໝ່ອີກເດ້ນີ້ກະ ມັນຊິໄດ້ບໍ່ ໄດ້ບໍ່? ເຮົາກໍກາດຊະນີ້ເລີຍເນາະ ຕັ້ງໄວ້ເລີຍເນາະ ຫັນໜ້າເຂົ້າຫາກັນຊີ້ເນາະ ວິດຢູ່ບໍ່ພີ່ນ້ອງເອີຍ? ໂອ້ ລູກຊາຍເພິ່ນກໍຢາກຊ່ອຍເນາະ. ໄດ້ບໍ່? ໃຫ້ບໍ່? ບໍ່ໃຫ້ຊ່ອຍກໍໃຫ້ແລ້ວບາດນີ້ ໂອ້ຍ ໄປ ໄປ ໄປ. ຢາກຊ່ອຍອີ່ຫຼີອັນນີ້ເນາະ ປາໂທ້ ລູກເພິ່ນກໍ ພີ່ນ້ອງເອີຍເນາະ ຖືວ່າຈັກຄວາມອີ່ຫຼີອັນນີ້ເນາະ ພໍ່ແມ່ຍໍໜັກໜ້ອຍໜຶ່ງກໍຢາກຊ່ອຍໂລດອັນນີ້ເນາະ. ລົດນຳເອົາແຊນ ເນາະ ໂອ້ຍ ພີ່ນ້ອງເອີຍ ອັນນີ້ ອັນນີ້ ປູຍ່າເອົາລູກ ປູຍ່າເອົາກ່ອນ ຂອບໃຈເດີ. ເດີ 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 ຫຼຸດມືເດ້ ຈັບດີໆ ຖາມໜູຄຸ້ມລາຄາເພິ່ນກໍບໍ່ບອກເນາະ. ຕ້ອນແມ່ອານົນເພິ່ນ ຮະ ເຮັດຕ້ອນແມ່ອານົນເພິ່ນ ວ່າເພິ່ນໄດ້ນັ່ງ ໃຫ້ໄດ້ບໍ່? ໂດຍ ເອົາເນາະ ບອກເມຍຢູ່ກ່ອນວ່າໂຕະເຮັດໃຫ້ບ່າວແຊນນີ້ ເອົາເງິນເພິ່ນເດີ ເອົາແຫຼະມາ ໂອ້ຍ ບໍ່ ອັນນີ້ກະຊິໃຫ້ຄືເກົ່າຫັ້ນແຫຼະ ພີ່ນ້ອງ ເນາະ ບໍ່ເອົາ ອ້າຍເອີຍ ເຮັດຕ້ອນແມ່ອານົນເພິ່ນ ບໍ່ເອົາແນວໃດ. ພໍດີວ່າທາງ ກະບໍ່ແມ່ນເງິນບ່າວແຊນດອກເນາະ ກະຊິເອົາເປັນເງິນຜູ້ໃຫຍ່ແຫຼະໃຫ້ ພີ່ນ້ອງເອີຍເນາະ. ບໍ່ເອົານຳນະ ບ່າວແຊນ ບໍ່ເອົາ ເພິ່ນຈະໃຫ້ເດ້ຊະ ເງິນຜູ້ໃຫຍ່ ເງິນຜູ້ໃຫຍ່ ເງິນຜູ້ໃຫຍ່ເພິ່ນ ບໍ່ແມ່ນເງິນບ່າວແຊນ. ແມ່ນບໍ່? ເອົາ ບໍ່ໄດ້ຕົວະແລ້ວ ບໍ່ໄດ້ຕົວະ ພີ່ມາຢືນຢູ່ພີ້ ພີ່ນ້ອງເອີຍເນາະ ກະ ເອົາ ເພິ່ນເວົ້າວ່າຊິເຮັດຕັ້ງໃຫ້ເຈົ້າຫັ້ນ ນີ້ ອັນນີ້ກະທາງຜູ້ໃຫຍ່ແຫຼະຊື້ໃຫ້ບ່າວແຊນ ຖືວ່າທາງແມ່ຮັກບ່າວແຊນນະ ເພິ່ນໃຫ້ໄປຊື້ຕັ້ງອັນນີ້ ແລ້ວກະເພິ່ນບອກວ່າໃຫ້ສັ່ງຕັ້ງອັນນີ້ແດ່ນະ ວັນນີ້ກໍເລີຍ ບ່າວແຊນກໍເລີຍ ເພິ່ນວ່າເອົາເງິນໃຫ້ ເອົາໃຫ້ເພິ່ນນຳ ພໍໄດ້ຊື້ນ້ຳຊື້ໃນກິນຊີ້ນະ ພໍໄດ້ຊື້ນ້ຳຊື້ໃນກິນ ບໍ່ໃຫ້ເງິນບ່າວແຊນດອກ ເປັນເງິນຜູ້ໃຫຍ່ເພິ່ນຫັ້ນແຫຼະເນາະ ແຕ່ກະເພິ່ນຢາກໃຫ້ຊີ້ນະ. ໂດຍ ເອົາ ໜຶ່ງ ສອງ ສາມ ສີ່ ຫ້າ ເອົາ 500,000 ເດີ. ຫຼາຍໂພດ. ເອົາ ບໍ່ຫຼາຍ ເອົາ ຜູ້ໃຫຍ່ເພິ່ນໃຫ້ເດ້ເນາະ ເງິນຜູ້ໃຫຍ່ເພິ່ນເອົາໃຫ້ ບໍ່ແມ່ນເພິ່ນເອົາໃຫ້ ບໍ່ ເອົາໄວ້ດ້ວຍ ເອົາມາ ຕົວະ ບໍ່ໄດ້ຕົວະ ບໍ່ໄດ້ຕົວະ ແມ່ນອີ່ຫຼີ. ເອົາມາ ມາພີ້ ມາພີ້ ມາ ຫຼາຍຄົນນະ ເອົາ ຕັ້ງໃຈ ເພິ່ນເບິ່ງຢູ່ເດ້ ເພິ່ນເບິ່ງຢູ່ ຮັບອັນນ້ຳໃຈຈາກເພິ່ນໂລດເນາະ ບໍ່ເປັນຫຍັງດອກ 500,000 ເດີ ໂດຍ ບໍ່ ກະອັນນີ້ກະເປັນທາງອັນແມ່ຮັກບ່າວແຊນນະ ເພິ່ນບອກໃຫ້ສັ່ງອັນນັ້ນ ມັນບໍ່ມີຕັງນະ ກະເພິ່ນບອກວ່າລອງຖາມລາຄຸມລາຄາເບິ່ງຢູ່ ເພິ່ນຊິເອົານຳເທົ່າໃດຫັ້ນນະ ບ່າວແຊນກໍເລີຍໃສ່ມາຖາມວ່າ ນ້ອງເພິ່ນຊິເວົ້າລາຄາເທົ່າໃດ ໂດຍ ບໍ່ໄດ້ ເພິ່ນວ່າບໍ່ເອົາເງິນ ບ່າວແຊນກໍບອກທາງແມ່ເພິ່ນໄປແລ້ວວ່າ ເພິ່ນບໍ່ເອົາເງິນແມ່ເອີຍວ່າ ມື້ນີ້ທາງແມ່ເພິ່ນກໍເລີຍວ່າ ເອົາໃຫ້ເພິ່ນໂລດລູກ ບໍ່ເປັນຫຍັງ ພໍໄດ້ເພິ່ນໃຊ້ຈ່າຍຊີ້ນະ. ໂດຍ. ໂອ້ຍ ເຂົ້າໄປບ້ານນ້ອງທອງມີກ່ອນເນາະ ເພິ່ນຢູ່ບ້ານດຽວກັນພີ່ນ້ອງເອີຍ ກັບນ້ອງທອງມີນີ້ກໍໄດ້ ເອື້ອຍທີ່ວ່າລາວຂາຍຜົນລະໄມ້ນີ້ກໍໄດ້ເນາະ ເອົາ ເຂົ້າໄປຢ້ຽມໄປຫາເພິ່ນກ່ອນພີ່ນ້ອງເອີຍ ທາງນ້ອງທອງມີເນາະ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ຕອນຄ່ຳໆຍາມແລງ ຢູ່ລົດຄືເກົ່າເນາະ ສະບາຍດີເດີພີ່ນ້ອງເດີ. ຕອນນີ້ກະດຽວຊິແວະຫານ້ອງທອງມີກ່ອນ ຊ່ວງຄ່ຳໆເນາະ ພໍດີເພິ່ນສັ່ງໂຕະເພິ່ນໄວ້ພີ່ນ້ອງເອີຍ ວ່າຊັ້ນກໍໄດ້ ສັ່ງໂຕະ ສັ່ງຕັ່ງເນາະ ໂຕະນະໄລ່ມື້ແລ້ວ ໂຕະນະເພິ່ນເຮັດໃຫ້ແຕ່ກ່ອນນະເດ້ ມື້ນີ້ຍັງຕັ່ງ ບັດນີ້ພີ່ນ້ອງເອີຍ ກໍເລີຍວ່າຊິເອົາຕັ່ງໃຫ້ເພິ່ນກ່ອນເນາະ ສັ່ງເອົາຕັ່ງ ມາເອົາຕັ່ງກ່ອນແລ້ວແຫຼະພີ່ນ້ອງເອີຍ. ມີໂອກາດໄດ້ລົງມາທາງນີ້ນະ ກໍເລີຍເອົາໄວ້ເອົາເລີຍພີ່ນ້ອງເອີຍ ບໍ່ຮູ້ວ່າຊິໃຊ້ໄດ້ບໍ່ ບໍ່ນີ້ເນາະ ທາງຫຼັງກໍມີຕຽງຈ້ຳ ຊິໃຊ້ເບິດບໍ່ ຫຼືວ່າຈັ່ງໃດນີ້ ຕິດຕາມເບິ່ງເດີພີ່ນ້ອງເດີ ຄວັນເປັນຄວັນເລີຍພີ່ນ້ອງເອີຍ ເຂົ້າມານີ້ເນາະ ໄງເລີຍ. ບັນຍາກາດຕອນແລງໆເດີພີ່ນ້ອງ ເດີນທາງຄົນດຽວມື້ນີ້ພີ່ນ້ອງເອີຍ ທາງບ່າວສາວລຸມສາວດີເພິ່ນກະ ມື້ເຊົ້ານີ້ເພິ່ນກະ ແລະເພິ່ນເຂົ້າມາທາງນີ້ແຫຼະ ເພິ່ນກະຄາວຽກ ຄົນໝູ່ຄົນມັນເພິ່ນແດ່ຊັ້ນນະ ກໍເລີຍບໍ່ໄດ້ໄປນຳກັນ ພີ່ນ້ອງເອີຍ. ຢູ່ເຮືອນຢູ່ບໍ່ນໍ ພີ່ນ້ອງເອີຍເນາະ ຢູ່ເຮືອນຢູ່ບໍ່ນໍ? ເບິ່ງກ່ອນ ເບິ່ງກ່ອນ. ທີໂທ ມັນຕ້ອງຖອຍກ່ອນແຫຼະເນາະ ຖອຍກ່ອນ ຖອຍໃຫ້ມັນແລ້ວກ່ອນ ມັນຈະງ່າຍສະບາຍ. ກຳລັງມາ. ນີ້ພີ່ນ້ອງເອີຍ ບັນຍາກາດກະຄືເກົ່າເນາະ ຢູ່ເຮືອນເພິ່ນນີ້ກະໄດ້ ງາມຄືເກົ່າ. ຖອຍລົດກ່ອນ. ຄວັນພີ່ນ້ອງເອີຍ ໂອ້. ໄປ ຄືຊິໄດ້ແລ້ວລະພີ່ນ້ອງເອີຍ. ຮອດບ້ານນ້ອງທອງມີແລ້ວບາດນີ້ ໂອ້ຍ ເບິ່ງ ລົງໄປກ່ອນບາດນີ້ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ໂທ້ ມາຊ່ວງບັນຍາກາດຍາມແລງໆຄືເກົ່າເດີພີ່ນ້ອງເອີຍເນາະ. ໃຫ້ກັນເຮັດຫຍັງເດ້? ຮະ? ສະບາຍດີເດີ. ຈື່ບໍ່? ຈື່ບ່າວຢູ່ບໍ່? ສະບາຍດີເພິ່ນແມ່ລູກ. ເອີຍ ສະບາຍດີກ່ອນ. ສະບາຍດີ ສະບາຍດີເນາະ ສະບາຍດີເດີນ້ອງເດີ. ໂດຍ ໂອ້ ມື້ນີ້ຄືພໍ້ເພິ່ນມື້ນີ້ເນາະ. ພັກບໍ່? ເມື່ອຍ ເມື່ອຍຫັ້ນ. ພັກຜ່ອນກ່ອນເນາະ. ພັກຜ່ອນ ພັກສະເພາະມື້ນີ້ບໍ່? ຈັກແຫຼະ ເບິ່ງນີ້ແຫຼະ. ອ້າວ ເພິ່ນຊວນເພິ່ນຢູ່. ເຈົ້າບໍ່ໄດ້ອັນເຮັດວຽກປະຈຳ ເຈົ້າກໍໄປກອງຟືນນຳກັນ. ຟັງເບິ່ງ ເປັນຈັ່ງໃດຢູ່ໂຮງງານມັນບໍ່? ວຽກບໍ່ຫຼາຍບໍ່ ຫຼືວ່າໃດໆ ກໍມີຢູ່ບໍ່? ຫຼາຍແຫຼະ ມັນ ເມື່ອຍ ຫຼາຍຢູ່ ເພິ່ນເມື່ອຍ ພັກກ່ອນ. ກໍເລີຍພັກຢູ່ກ່ອນເນາະ. ມາແທ້. ຮະ? ແມ່ຫຳ ວ່າຈັ່ງໃດເກາະ? ເວົ້າໃໝ່ດູ. ຢ່າດື້ລູກ ຢ່າດື້. ຈະຟັງກ່ອນ ແບບນີ້ວ່າ ພີ່ນ້ອງເອີຍເນາະ ຕອນອາກາດເຢັນເນາະ. ມີໃຜແດ່ເຂົ້າມາມື້ນີ້? ບ່າວສາລີ. ຈັກໃຜຜູ້ໜຶ່ງ ບໍ່ຮູ້ຊື່ເພິ່ນ. ຜົມຈອກຄືກັນບໍ່? ບໍ່ ວ່າຜົມຈົກຄືກັນ. ຜູ້ເພິ່ນມັກອັນນັ່ງລົດມານຳບ່າວຈິດນັ້ນນະ. ກໍແລ້ວ ບ່າວຄຳ. ບໍ່ ບ່າວຄຳແລ້ວນະ. ຜົມຈົກຄືກັນແລ້ວກະ. ເພິ່ນມາແວ່ແຕ່ຍາມມື້ທ່ຽງພຸ້ນແຫຼະ. ເພິ່ນມາແວ່ຫຼິ້ນນຳ. ໂດຍ ເພິ່ນມາແວ່ຫຼິ້ນນຳເນາະ. ໂດຍ ໂຕ ອັນນີ້ບໍ່ ລົດຈັກຄັນໃໝ່ບໍ່ນີ້ ຫຼືວ່າໃດໆນີ້? ຄັນເກົ່າເດ້. ພີ່ນ້ອງເອີຍເນາະ ຜູ້ ເພິ່ນປ່ຽນອັນຕີນໜ້າໃໝ່ ແລ້ວເພິ່ນສີດສີໄວ້ ຢ້ານເຂົາວຽງ. ປ່ຽນອັນແປງໂສມໃໝ່ເນາະ. ໂດຍ ທໍ່ກໍໄດ້ໃໝ່ເດ້ ຫັ້ນ ທໍ່ຫັກ. ຕິດງ່າຍແລ້ວບໍ່? ມີແນວຕິດແລ້ວບໍ່ບັດນີ້? ມີແນວຢັນບໍ່? ທໍ່ກໍທໍ່. ຈອດຕິດເລີຍບັດນີ້. ທໍ່ກໍບໍ່ແມ່ນທໍ່ຊ້ຳ ດ່າງ. ອັນນີ້ບໍ່ທໍ່ນະ? ລຳສຽມຈັກອັນນີ້ ຊິບໍ່ດັງບໍ່? ບໍ່ດັງບໍ່? ດັງແລ້ວ. ທໍ່ຂາດເລີຍ. ຮະ? ທໍ່ຂາດເລີຍ. ທໍ່ຂາດແລ້ວກໍເລີຍໃສ່ຕົວນັ້ນເນາະ. ເອົາອອກມັນດັງແຮງ. ໂດຍ ພີ່ນ້ອງເອີຍເນາະ ອັນໂຕະ ອັນຮຽບຮ້ອຍແລ້ວບໍ່? ຕັ່ງຫາ ຕັ່ງ ພໍດີສັ່ງຕັ້ງໄວ້ພີ່ນ້ອງເອີຍເນາະ. ມັນເຮັດເທ່ກໍເຮັດພ້າວ. ເອົາຕະປູຕອກເສີມ. ຫົວໜ້າໄປເຮັດວຽກ. ໄດ້ແລ້ວນີ້ກະເນາະ ຄັກແລ້ວນີ້ພີ່ນ້ອງເອີຍ. ຕົກອັນ. ອັນນີ້ເດ້ພີ່ນ້ອງ ອັນນີ້ຢູ່ນຳເຮືອນເພິ່ນນີ້ ຕົວນີ້ເພິ່ນກະ ອັນນີ້ໄວ້ເພິ່ນໄວ້ນັ່ງເອງໂຕນີ້ເນາະ ເພາະວ່າເອົາ ອັນຫຍັງເກາະ ເອົາໂຕະເມືອແລ້ວໂລດ ບໍ່ມີຕັ່ງນັ່ງບາດນີ້ ເອົາໂຕະເມືອ ບໍ່ມີຕັ່ງນັ່ງ ພີ່ນ້ອງເອີຍເນາະ ກໍເລີຍ ແນ່ນອນມີໂຕະ ບໍ່ມີຕັ່ງ ຄັກອີ່ຫຼີນີ້ເນາະ ພີ່ນ້ອງເອີຍ ໃຫຍ່ຄັກອີ່ຫຼີ ແບບນັ່ງກໍແບບນັ້ນໂລດນີ້ເນາະ ເຕັມໂລດນີ້ ພີ່ນ້ອງເອີຍ ພໍດີຄັກ ເອົາແກ່ເອົາພີ້ເລີຍນີ້ເນາະ ແກ່ມາເລີຍ ຢ້ານວ່າຍາກ ເຂົ້າໄປເອົາຢູ່ພຸ້ນ ພີ່ນ້ອງເອີຍເນາະ ວ່າແຊນຊິ ມັນຊິອັນຊິບໍ່ເນາະ ເບິດບໍ່? ເຮົາຫາວິທີໃສ່ເອົາເນາະ ພໍໄດ້ນັ່ງ ພີ່ນ້ອງເອີຍເນາະ ເມື່ອຄູ່ກັນກັບໂຕທີ່ວ່າທາງອັນເພິ່ນເຮັດໃຫ້ຕອນນັ້ນແຫຼະ ແຕ່ບຸນນັ້ນລືມ ແຕ່ວ່າໂຕະຍາວເທົ່າໃດໂຕະ ຈັກແມັດ ຈັກແມັດເນາະ ສັກ 2 ແມັດບໍ່? 2 ແມັດປາຍບໍ່? ອັນນີ້ມັນແມັດ 80 ບໍ່? ສີ່ ມັນໃໝ່ ຈັກແມັດກໍໂຕນີ້? ປະມານແມັດ 80 ແມັດ 80 ບໍ່? ຄັກໆໆ ພີ່ນ້ອງເອີຍ ຄັນຍາວໆ ສ່ຳໂຕະ ມັນຍັງຖືບໍ່ແໜ້ນ. ອໍ ມັນກະບໍ່ເປັນຫຍັງ ສ່ຳນີ້ກໍໄດ້ເນາະ ບໍ່ສ່ຳໂຕະປານໃດກໍໄດ້. ໄປຊະພີ່ນ້ອງເນາະ ມາແລ້ວກໍບໍ່ໄດ້ເວົ້າຫຼາຍໆແລ້ວ ມີແຕ່ເອົາຂຶ້ນລົດໂລດແລ້ວບາດນີ້ ເພາະວ່າ ໄດ້ບໍ່? ຍອດໄດ້ບໍ່? ໄດ້ບໍ່? ຢາກຊ່ອຍອີກບໍ່ນີ້ກະ? ຢາກຊ່ອຍອີກ ພີ່ນ້ອງເອີຍເນາະ. ເອົາ ເອົາ ລອງ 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 ເອົາວຽກ ເຮັດວຽກເລີຍ ຕັດໄດ້ຍັງໄງ. ໂດຍ ເອົາໂຕນີ້ຂຶ້ນກ່ອນລູກ. ພີ່ນ້ອງເອີຍ ມັນຊິ ອອກຕຽງໃໝ່ອີກ ອອກຕຽງໃໝ່ອີກເດ້ນີ້ກະ ມັນຊິໄດ້ບໍ່? ໄດ້ບໍ່? ເຮົາກໍກາດນີ້ເລີຍເນາະ ຕັ້ງໄວ້ເລີຍເນາະ ຫັນໜ້າເຂົ້າຫາກັນຊີ້ເນາະ ວິດຢູ່ບໍ່ພີ່ນ້ອງເອີຍ? ໂອ້ ລູກຊາຍມັນກໍຢາກຊ່ອຍເນາະ. ໄດ້ບໍ່? ເອົາມາໄດ້ ໄດ້ບໍ່? ໃຫ້ມັນໜ່ວງໄດ້ບໍ່? ໄດ້ແລ້ວ. ໂອເຄ ນີ້ ພໍດີເລີຍ ເອົາໂຕນີ້ກໍຫັນໜ້າມາຊີ້ເນາະ. ຢູ່ແຕ່ມັດເລີຍເນາະ. ໂຕນີ້ກໍຊິເອົາເມືອນັ່ງຢູ່ເຮືອນແຫຼະ ນີ້ກໍໄດ້ ນີ້ ອັນນີ້ຊື້ຢູ່ສະຫວັນເຮົານີ້ແຫຼະພີ່ນ້ອງເອີຍເນາະ. ອັນນີ້ໜ່ວຍນີ້ນະ ພໍດີລົງໄປນັ້ນກໍເລີຍຊື້ອັນນຳກັນເລີຍ. ອັນນີ້ກໍໂຕນີ້ກໍທາງອັນແມ່ຮັກທາງບໍ່ແສນນີ້ແຫຼະເນາະພີ່ນ້ອງເນາະ ຫຼືວ່າແມ່ຕູ້ອານຸນນັ້ນແຫຼະ ຊື້ໃຫ້ພີ່ນ້ອງເອີຍ ຕຽງໂຕນີ້ນະ ໃຫ້ເອົາເມືອນັ່ງຢູ່ເຮືອນວ່າຊັ້ນນະ. ໂຕນີ້ກໍຊິຄືກັນແຫຼະພີ່ນ້ອງເອີຍ ໂຕນີ້ກໍຊິຄືກັນເນາະ. ຢາກຊ່ອຍບໍ່ນະ? ໂອ້ຍ ມັນຊິ ບໍ່ໃຫ້ຊ່ອຍກໍໃຫ້ ຢາກຊ່ອຍ ບໍ່ໃຫ້ຊ່ອຍກໍໃຫ້ແລ້ວບາດນີ້. ໂອ້ຍ ໄປ ໄປ ໄປ. ຢາກຊ່ອຍອີ່ຫຼີອັນນີ້ເນາະ ປາໂທ້ ລູກເພິ່ນກໍພີ່ນ້ອງເອີຍເນາະ ຖືວ່າຈັກຄວາມອີ່ຫຼີອັນນີ້ເນາະ ພໍ່ແມ່ຍໍໜັກໜ້ອຍໜຶ່ງກໍຢາກຊ່ອຍໂລດອັນນີ້ເນາະ. ລົດນຳເອົາແທ້. ເນາະ ໂອ້ຍ ພີ່ນ້ອງເອີຍ ລາວກໍຢາກຊ່ອຍ ລາວກໍໄດ້ ເບິ່ງໆ ບາດນີ້ ຢາກຊ່ອຍເພິ່ນວ່າ ພີ່ນ້ອງເອີຍເນາະ. ປິ່ນມາຈັ່ງຊີ້ ໄດ້ບໍ່? ນັ້ນໆໆ ລູບກໍໄດ້. ບໍ່ຂຶ້ນຫ້ຳ ບໍ່ຂຶ້ນກໍຢ່າເຈົ້ານະ ບໍ່ຂຶ້ນກໍຢ່າ. ຍຳອອກກ່ອນ ຍຳອອກກ່ອນ ຈັກໜ້ອຍມັນຊິ ຕຽງ ໄປເບິ່ງທີ່ຊັ້ນນະ ຕຽງຕົວນັ້ນນຳ. ມີເຊືອກຟາງບໍ່? ພໍ່ເອີຍ ໄປນຳດ້ວຍ. ພີ່ນ້ອງເອີຍ ຕ້ອງມັດແດ່ໜ້ອຍໜຶ່ງເນາະ. ມັນເອົາຫຼັງມັນເຂົ້າມາ ມັນຈະໂງ່ຍ ບໍ່? ຮະ ເອົາມ້ວນນີ້ບໍ່ໄດ້ບໍ່? ມ້ວນ ມັນໂງ່ຍລົງໄປພີ້. ບໍ່ເປັນຫຍັງ ເຮົາກໍຈັ່ງນັ້ນ ມັດເອົາ. ຍົກຂຶ້ນເລີຍ. ໄດ້ບໍ່? ມັດ ບໍ່ ມັດເອົາ ເຮົາມັດເອົາ ດຽວຊິມັດ ເອົາເຊືອກມາມັດເອົາ ມັນຈັ່ງແນ່ນອນຫັ້ນນະ. ເຊືອກກໍບໍ່ ລົດບໍ່ແສງກໍບໍ່ມີ ມີເຊືອກເສັ້ນໜຶ່ງ ແຕ່ຕອນນັ້ນກໍມັດປະໄວ້ລົດບໍ່ຈິດເລີຍ ມັດແລ້ວກໍໃຫ້ບໍ່ຈິດເລີຍ. ເອີຍ ເດ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໂອ້ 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 ເມືອນີ້ກໍທາສີໃສ່ເຂົ້າໄປນີ້ກໍ ໂອ້ຍ ເດືອດມາກຄືເກົ່າເດ້ນີ້ ພີ່ນ້ອງເອີຍເນາະ. ທາສີໃສ່ນີ້ກໍງາມ ໂຕອັນນັ້ນນະ ເມືອໃສ່ ເອົາເມືອແລ້ວກໍທາສີແລ້ວ ໂອ້ຍ ງາມປານຫຍັງ ເດືອດມາກ. ໂອ້ຍ ນີ້ກໍຈະເມືອຢູ່ເຮືອນຄືກັນແຫຼະ ນີ້ກໍພີ່ນ້ອງເອີຍເນາະ. ຕິດກັນນີ້ເລີຍ. ເອົາມັດຕິດກັນບໍ່? ນີ້ທະວິດລົດເນາະ. ໂຕະເຮົາຍາວກວ່າ ໂຕະຍາວອອກມາພີ້. ໂຕະອັນບໍ່ ກະບໍ່ເປັນຫຍັງ ມັນກະໄດ້ແຫຼະ ເພາະວ່າໂຕສ່ວນມັນລື່ນໄປກະເຮົາກະ ໂຕະນີ້ຊິຕຽງ ບໍ່? ອັນໂຕະອັນທີ່ວ່າໂຕເຮົາເອົາເມືອນະບໍ່? ໂດຍ ຊິຊ່ຳຕຽງນີ້. ຮຶບຢ່າ ຮຶບ ພໍດີ ພໍດີ. ມັນຊິໜີບມືຫຳ ມັນຊິໜີບມືນັ້ນ. ໄດ້ບໍ່? ລວດເດ້ເຖົ້າ ລວດຫາເດ້ ແມ່ແກະເອົາໂຕ ໄດ້ແລ້ວວ່າເນາະ ກໍແໜ້ນຢູ່ໄດ້ແຫຼະພີ່ນ້ອງເອີຍເນາະ. ມັນກໍຄາຕຽງຢູ່ ພໍດີແລ້ວ ມີແນວຂັດໄວ້ນີ້ ມີແນວຂັດໄວ້ຢູ່. ໜຶ່ງ ສອງ ສາມ ປ້າມ. ແມ່ນຫຍັງນະ? ຮະ? ແມ່ນຫຍັງນະ? ໂອ້ຍ ເອົາໄວ້ນັ່ງຊະ ຕົວນັ້ນນະ ເອົາໄວ້ນັ່ງເລີຍ. ເອົາໄວ້ນັ່ງອັນທາງນ້ອງເອງແຫຼະ ຕົວນັ້ນນະ. ເອົາແຕ່ຕົວນີ້ກໍພໍແລ້ວ ເພາະວ່າຕົວນັ້ນເອົາໄວ້ນັ່ງ. ເອົາໃຫ້ວ່າໃສ່ເບິດກໍບໍ່ມີນັ່ງແລ້ວເນາະ. ໂອ້ຍ ຕົ້ນ ເອົາໃຫ້ວ່າໃສ່ເບິດກໍບໍ່ມີນັ່ງແລ້ວ ພີ່ນ້ອງ ເອົາໄວ້ນັ່ງຊະຕົວນັ້ນນະ. ໂອ້ຍ ຕົ້ນ ໂອ້ຍ ໂອ້ຍ ຂຶ້ນໄປດ້ວຍ. ນີ້ ພີ່ນ້ອງເອີຍ ອັນນີ້ເຮົາເປັນ ມັນເປັນແນວຍິງນະບໍ່ນີ້ນະ? ມັນເປັນລົມບໍ່? ເຮົາຕອກຕະປູເສີມ. ກໍເລີຍໃຫ້ມັນແໜ້ນເນາະ. ແມ່ນ ໄມ້ນີ້ເພິ່ນເນື້ອແຂງ ຍິງແມັກແລ້ວບໍ່ຢາກເຂົ້າ. ໄມ້ຕົວນີ້ມັນເນື້ອແຂງບໍ່? ໄມ້ຫຍັງຕົວນີ້? ໄມ້ຈິກ ໄມ້ຈິກ. ອໍ ບໍ່ ໄມ້ຈິກກັບໄມ້ແດງນີ້ນະ ຄືໄດ້ນະ. ເອົາມັດໄດ້ບໍ່ນີ້? ໂອ້ ນີ້ມັນເປັນແບບວ່າ ເອີ້ນຫຍັງກໍ ແມັກບໍ່? ແມ່ນ ມັນເປັນລົມຍິງໃສ່ລົດບໍ່? ໂດຍ ແມ່ນຢູ່ຕົວເທິງ. ນ້ອງດຳເປັນຈັ່ງໃດກໍ ຄືວ່າບໍ່ຢູ່ເຮືອນ ເພິ່ນໄປໃສກໍ? ມັນໄປຕັດອ້ອຍບໍ່? ໄປຕັດອ້ອຍບໍ່? ແລ້ວບໍ່ໄດ້ລ້ຽງຖ່ານນະບໍ່ດຽວນີ້? ບໍ່ ມັນມີຟືນຫັ້ນແຫຼະ. ຮຶບ ຢາ ອຶບ. ບໍ່ມີຟືນກໍບໍ່ໄດ້ນັ້ນເນາະ. ຂຶ້ນບໍ່ໄດ້ ບໍ່ຂຶ້ນກໍຢ່າ. ກໍໄປຮັບຈ້າງກ່ອນ ມັນຍັງທັນກິນ. ວ່າແລ້ວກໍລະຫວ່າງທີ່ເຮົາລໍຖ້ານີ້ ເຮົາກໍໄປເຮັດແນວໃໝ່ຖ້າເນາະ. ແມ່ນໆ. ຂຶ້ນໄປຍັງ ແມ່ເອົາຂຶ້ນນະ. ບໍ່ຂຶ້ນໄປກໍຢ່າ ພໍ່ເຈົ້າກໍຊິລົງມາແຫຼະ. ຂຶ້ນໄປ ນຳລາວ ເມືອແລ້ວມາບໍ່ມາສົ່ງໃດ ແມ່ນບໍ່? ຮະ ພີ່ນ້ອງເອີຍ ປົກກະຕິຊ່ຳນີ້ນະ ເພິ່ນເຄີຍເຮັດຂາຍເຮັດຫຍັງຢູ່ບໍ່ຊ່ຳນີ້? ແບບຊີ້ນະ ເຄີຍຂາຍຢູ່ບໍ່? ບໍ່ມີແບບນີ້. ຮະ ບໍ່ມີບໍ່? ອັນນີ້ແບບເຮົາເຮັດເອົາເອງອັນນີ້ເນາະ. ໂດຍ. ແຕ່ວ່າເຮົາເຮັດໄປຂາຍປະມານເທົ່າໃດ? ເຮົາຄຸມລາຄາເທົ່າໃດ? ບໍ່ຮູ້ໄດ້. ບໍ່ຮູ້ ເອົ້າ ບໍ່ຮູ້ບໍ່? ເບິ່ງໆ ເອົາອັນນີ້ໃຫ້ເພິ່ນກ່ອນ. ພໍດີວ່າແຊນມາເອົາອັນນັ້ນມື້ນີ້ນະ ກໍເລີຍແວະເຂົ້າມາເລີຍ ສັ່ງໝາກສົ້ມເພິ່ນໄວ້ຫັ້ນນະ ສັ່ງ ວ່າແຊນສັ່ງໝາກສົ້ມໄວ້ຫັ້ນນະ ສັ່ງໝາກກະທັນ ກິນໝາກກະທັນເພິ່ນມື້ນັ້ນໂດຍຕິດໃຈໂດຍ ສັ່ງແລ້ວບັດບໍ່ໄດ້ຊ້ຳ ມັນເບິດ ເອີຍ ບໍ່ແມ່ນ ບໍ່ແມ່ນເບິດ ມັນລາຄາມັນແພງແຫຼະ ບັດນີ້ເພິ່ນກໍເລີຍບໍ່ໄດ້ເອົາ. ເອົາ ຍ່າງມາພີ້ກ່ອນ ໃຫ້ມາຢູ່ນີ້ແຫຼະກ່ອນ. ພີ່ນ້ອງເອີຍ ເນາະ ຢືນຢູ່ນີ້ແຫຼະເນາະ. ເພາະວ່າສັ່ງໝາກກະທັນ ແລ້ວກໍໝາກແອັບເປິ້ນ ແລ້ວກໍໝາກສົ້ມ ໝາກຫຍັງນີ້ແຫຼະ. ບັດນີ້ໄດ້ແຕ່ໝາກສົ້ມ 2 ໂລ ເອີຍ ໄດ້ແຕ່ໝາກສົ້ມສອງຖົງ 20,000 ກັບແຄນຕາລູ ວ່າຊິເອົາເມືອຂາຍ ວ່າແລ້ວວ່າບໍ່ໄດ້ຕາມທີ່ສັ່ງໄວ້ ພີ່ນ້ອງເອີຍເນາະ. ຜູ້ ອັນແນມໄປທາງນັ້ນກໍໄດ້ເນາະ. ອັນນີ້ເຮົາ ອັນນີ້ບໍ່ແສນຊື້ເອົານຳເພິ່ນເອງໂຕນີ້ ຊື້ຊ່ອຍອັນນຳມັນນັ້ນນະ ນຳຜູ້ເພິ່ນເອົາຂາຍຫັ້ນແຫຼະເນາະ. ຮ້ານອັນນັ້ນເດ້. ບໍ່ດື້ ເຮົາບໍ່ດື້ ອັນນີ້ ອັນນີ້ ປູຍ່າເອົາລູກ ປູຍ່າເອົາກ່ອນ. ຂອບໃຈເດີ. ເດີ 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 ຫຼຸດມືເດ້. ຈັບດີໆ. ຊື້ຊ່ອຍນຳຜູ້ອັນເພິ່ນເອົາມາແຫຼະພີ່ນ້ອງເນາະ ກໍເອົາຕໍ່ເພິ່ນມາ ກໍໄດ້ສັ່ງ. ມື້ນັ້ນເພິ່ນໄປຂາຍ ເລາະຂາຍໝາກກະທັນ ເລີຍໄປກິນໝາກກະທັນນຳເພິ່ນໂລດ ມັນແຊບພີ່ນ້ອງເນາະ ກໍເລີຍສັ່ງເອົາໂລດວ່າມັນແພງເພິ່ນວ່າ. ແມ່ນ ນ້ອງເຫັນລາວເອົາມາລອບສຸດທ້າຍນະ ໜ່ວຍນ້ອຍໆໄດ໋. ມັນແພງວ່າຊັ້ນພີ່ນ້ອງເນາະ ກໍເລີຍອັນ ບໍ່ໄດ້ເອົາມາ. ມັນຕອນຄຸຍລົມກັນເມື່ອຄືນນີ້ນະ ລົມກັນເມື່ອຄືນນີ້ນະ ວ່າເທົ່າໃດເກາະ. ຮູ້ອີຫຍັງນີ້. ດຽວໆໆ ດຽວມັນບໍ່ແຈ້ງນະພີ່ນ້ອງເອີຍ. ໃສ່ຄອມຈັກກັນ. ເອົາຈັບ ອັນນີ້ໄຟໂຊລາເຮົາໄຕ້ເອງ ນີ້ ໄຕ້ເດ້ເນາະ ຄ່ຳໄປເນາະ. ພີ່ມາຢືນຢູ່ພີ້ກໍໄດ້. ເພິ່ນບໍ່ເຊື່ອເດ້ວ່າໄຟໂຊລາໄຕ້ເອງ. ພີ່ນ້ອງເອີຍ ສັ່ງແລ້ວບໍ່ໄດ້ ໂອ້ຍ ມີແຕ່ ໄດ້ແຕ່ໝາກສົ້ມກັບໝາກອັນນັ້ນ ເອົາວ່າກັບໝາກແຄນຕາລູນີ້ແຫຼະ ຄາຕາລຸກບໍ່ ວ່າໃສກໍເວົ້າບໍ່ເປັນ. ໝາກແຕງຕາລຸກ. ແຕງຕາລຸກເນາະ. ກະທັນເພິ່ນເອົາມາແຕ່ນີ້ນະບໍ່ ເພິ່ນເອົາມາຝາກ ຂ້າມມາແຕ່ຝັ່ງໂຂງ. ກໍແຊບຢູ່ພີ່ນ້ອງເອີຍ. ໄປມ້ຽນໄປລູກໄປ ມ້ຽນໄປ ໄປມ້ຽນເດີ. ເອົາອອກຕິ ໄປມ້ຽນ. ເອົາເຮີ້ຍ ຢ່າຫຍອກກັນ ຢ່າຫຍອກກັນ. ຄົບກໍຈົນແຂ້ວຫັກ. ໂພດເດ້. ກໍເລີຍເຂົ້າມາເລີຍພີ່ນ້ອງເນາະ ເພາະວ່າມາເອົາ ເພາະວ່າປົກກະຕິກະຊິມາຢູ່ແລ້ວນະ ຊິມາເອົາເຄື່ອງນີ້ແຫຼະ ກໍເລີຍມື້ນີ້ກໍເຂົ້າມາແລ້ວກະເຫັນເພິ່ນແຈ້ງວ່າຕຽງແລ້ວ ໄອ້ຫຍັງ ຕັ້ງແລ້ວເລີຍວ່າແຊນ ວ່າກໍເລີຍເອົາເຂົ້າມາເລີຍແຫຼະວ່າ. ບ້ານນີ້ ເຂົ້າມາເອົາເລີຍ. ນີ້ອອກໄປເຮັດ ອອກໄປເຮັດກໍເລີຍພັກເລີຍ. ພີ່ນ້ອງເອີຍເນາະ ອັນນີ້ຈັ່ງໃດກໍອັນນີ້ນະ ຕັ້ງນີ້ ພີ່ນ້ອງຊິວ່າຈັ່ງໃດເນາະ ຖາມກຸມລາຄາເພິ່ນກໍບໍ່ບອກເນາະ. ຕ້ອນແມ່ອານົນເພິ່ນ. ຮະ ເຮັດຕ້ອນແມ່ອານົນເພິ່ນ ເພາະເພິ່ນໄດ້ນັ່ງ ໃຫ້ໄດ້ບໍ່? ໂດຍ. ເອົາເນາະ ບອກເມຍຢູ່ກ່ອນວ່າໂຕະເຮັດໃຫ້ບ່າວແຊນນີ້ ເອົາເງິນເພິ່ນເດີ ເອົາແຫຼະມາ ໂອ້ຍ. ບໍ່ ອັນນີ້ກະຊິໃຫ້ຄືເກົ່າຫັ້ນແຫຼະ ພີ່ນ້ອງເນາະ. ບໍ່ເອົາ ອ້າຍເອີຍ ເຮັດຕ້ອນແມ່ອານົນເພິ່ນ ບໍ່ເອົາແນວໃດ. ພໍດີວ່າທາງ ກະບໍ່ແມ່ນເງິນບ່າວແຊນດອກເນາະ ກະຊິເອົາເປັນເງິນຜູ້ໃຫຍ່ແຫຼະໃຫ້ ພີ່ນ້ອງເອີຍເນາະ. ບໍ່ເອົານຳນະ ບ່າວແຊນ ບໍ່ເອົາ. ເພິ່ນຢາກໃຫ້ເດ້ຊະ ເງິນຜູ້ໃຫຍ່ ເງິນຜູ້ໃຫຍ່ ເງິນຜູ້ໃຫຍ່ເພິ່ນ ບໍ່ແມ່ນເງິນບ່າວແຊນ. ແມ່ນບໍ່? ເອົາ ບໍ່ໄດ້ຕົວະແລ້ວ ບໍ່ໄດ້ຕົວະ ພີ່ມາຢືນຢູ່ພີ້ ພີ່ນ້ອງເອີຍເນາະ ກະ ເອົາ ເພິ່ນເວົ້າວ່າຊິເຮັດຕັ້ງໃຫ້ເຈົ້າຫັ້ນ. ນີ້ ອັນນີ້ກະທາງຜູ້ໃຫຍ່ແຫຼະຊື້ໃຫ້ບ່າວແຊນ ຖືວ່າທາງແມ່ຮັກບ່າວແຊນນະ ເພິ່ນໃຫ້ໄປຊື້ຕັ້ງອັນນີ້ ແລ້ວກະເພິ່ນບອກວ່າໃຫ້ສັ່ງຕັ້ງອັນນີ້ແດ່ນະ ວັນນີ້ກໍເລີຍບ່າວແຊນກໍເລີຍ ເພິ່ນວ່າເອົາເງິນໃຫ້ ເອົາໃຫ້ເພິ່ນນຳ ພໍໄດ້ຊື້ນ້ຳຊື້ໃນກິນຊີ້ນະ ພໍໄດ້ຊື້ນ້ຳຊື້ໃນກິນ ບໍ່ແມ່ນເງິນບ່າວແຊນດອກ ເປັນເງິນຜູ້ໃຫຍ່ເພິ່ນຫັ້ນແຫຼະເນາະ. ແຕ່ກະເພິ່ນຢາກໃຫ້ຊີ້ນະ. ໂດຍ ເອົາ ໜຶ່ງ ສອງ ສາມ ສີ່ ຫ້າ ເອົາ 500,000 ເດີ. ຫຼາຍໂພດ. ເອົາ ບໍ່ຫຼາຍ ເອົາ ຜູ້ໃຫຍ່ເພິ່ນໃຫ້ເດ້ເນາະ ເງິນຜູ້ໃຫຍ່ເພິ່ນເອົາໃຫ້ ບໍ່ແມ່ນເພິ່ນເອົາໃຫ້ ບໍ່ ເອົາໄວ້ດ້ວຍ ເອົາມາ ຕົວະ ບໍ່ໄດ້ຕົວະ ບໍ່ໄດ້ຕົວະ ແມ່ນອີ່ຫຼີ ເອົາ ມາພີ້ ມາພີ້ ມາ ເອົາ ຕັ້ງໃຈ ເພິ່ນເບິ່ງຢູ່ເດ້ ເພິ່ນເບິ່ງຢູ່ ຮັບອັນນ້ຳໃຈຈາກເພິ່ນໂລດເນາະ ບໍ່ເປັນຫຍັງດອກ 500,000 ເດີ ໂດຍ ບໍ່ ກະອັນນີ້ກະເປັນທາງອັນແມ່ຮັກບ່າວແຊນນະ ເພິ່ນບອກໃຫ້ສັ່ງອັນນັ້ນ ມັນບໍ່ມີຕັງນະ ກະເພິ່ນບອກວ່າລອງຖາມລາຄົມລາຄາເບິ່ງຢູ່ ເພິ່ນຊິເອົານຳເທົ່າໃດຫັ້ນນະ ບ່າວແຊນກໍເລີຍໃສ່ມາຖາມວ່ານ້ອງເພິ່ນຊິເວົ້າລາຄາເທົ່າໃດ ບໍ່ໄດ້ ເພິ່ນວ່າບໍ່ເອົາເງິນ ບ່າວແຊນກໍບອກທາງແມ່ເພິ່ນໄປແລ້ວວ່າ ເພິ່ນບໍ່ເອົາເງິນແມ່ເອີຍວ່າ ມື້ນີ້ທາງແມ່ເພິ່ນກໍເລີຍວ່າ ເອົາ ເອົາໃຫ້ເພິ່ນໂລດລູກ ບໍ່ເປັນຫຍັງ ພໍໄດ້ເພິ່ນໃຊ້ຈ່າຍຊີ້ນະ ໂດຍ ບໍ່ເປັນຫຍັງດອກ. ຄືນ້ອງວ່າແຫຼະ ເພິ່ນນະວ່າຊິເຮັດໃຫ້ອ້າຍແຕ່ດົນນະ ເພິ່ນວ່ານັ້ນແຫຼະ ນ້ອງລະວ່າ ອ້າຍເອົາເງິນໃຫ້ ຂ້ອຍບໍ່ຢາກເຮັດເດ້ ບັດນີ້ວ່າລາວເອົາເງິນໃຫ້ເພິ່ນວ່າ ຈົນເພິ່ນແຈ້ງມາອີກວ່າ ບ່າວແຊນຢາກໄດ້ຕັງໄດ໋ ວ່າເພິ່ນຊິເຮັດ ໂດຍ ເຮັດແລ້ວບໍ່ເອົາເງິນເດ້ເຖົ້າເອີຍວ່າ ແມ່ຮັກບ່າວແຊນນັ້ນແຫຼະ ເພິ່ນໃຫ້ ສັ່ງພີ່ນ້ອງເນາະ ກໍເລີຍສັ່ງໃຫ້ເພິ່ນ ຄຳວ່ານັ້ນກໍເພິ່ນບໍ່ເອົາເງິນກໍເອົາໃຫ້ເພິ່ນໂລດ ໄວ້ໃຫ້ເພິ່ນຊື້ນ້ຳຊື້ໃນກິນເນາະ. ເອົາ ມີແຕ່ວ່າຂອບຄຸນເພິ່ນແດ່ເດີເນາະ. ໂດຍ ໂດຍ. ໂອ້ຍ ລູກກໍລະບໍ່ມີຫຍັງແມ່ເອີຍ ມີແຕ່ຍໍສອງມືນີ້ແຫຼະ. ໂດຍ ເອົາອັນນັ້ນກ່ອນນະ ຫຳ ລົງກ່ອນເຈົ້ານະ. ຢືນ ຢືນ. ຂອບມຸກຂອບໃຈ. ໂດຍ ໂດຍ. ໂອ້ຍ ຂໍໃຫ້ອາຍຸເຈົ້າໝັ້ນຂວັນຍືນເດີ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ທານມື້ເຊົ້າໄຫຼເຂົ້າມື້ແລງ ບ່າວແສນກໍຄືກັນເດີ. ໂດຍ ໂດຍ. ໃຫ້ມີແຕ່ໂຊກມີແຕ່ໄຊເດີ ນອນຕື່ນໃຫ້ໄດ້ເງິນໝື່ນໂລດໄດ໋. ສາທຸເນາະ ຖືກເລກແລ້ວເນາະ ມື້ແລງນີ້ເນາະ. ຖືກເລກຫົກໂຕມື້ແລງເດີ. ຖືກເລກຫົກໂຕໄດ້ມື້ແລງນີ້ເນາະ. ໂອ້ຍ ບ່າວແສນນີ້ກໍ ໂອ້ຍ ຫົກໂຕມື້ແລງເດີ. ໂອ້ຍ ຄັນວ່າ ອັນເຮັດໃຫ້ບ່າວແສນ ກໍບ່າວແສນກໍຊິເອົາຊື່ໆແຫຼະພີ່ນ້ອງ ບໍ່ໄດ້ມີເງິນໃຫ້ເດ້ ບໍ່ໄດ້ມີເງິນໃຫ້ຄືກັນເດ້ນີ້ກະ. ໂອ້ ບອກເມຍວ່າ ເອົາເງິນໃຫ້ບໍ່ຕ້ອງເອົາເດີ ແຕ່ໂຕ ໂອ້ຍ ເອົາເງິນໄດ້. ອັນນີ້ພີ່ນ້ອງ ພໍໄດ້ຊື້ສູ່ລູກສູ່ເຕົ້າກິນເນາະ. ກໍເລີຍວ່າມາ ມື້ນີ້ເຫັນວ່າເພິ່ນແຈ້ງວ່າແລ້ວແລ້ວວ່າຊັ້ນ ກໍເລີຍມາເອົາເລີຍ ກັບເຮົາມາເອົາອັນໝາກໄມ້ນະ ກໍເລີຍແວະເຂົ້າມາເລີຍ. ໂດຍ ຄືວ່າຊິບໍ່ມາແລ້ວ ແຕ່ວ່າລູກເພິ່ນມານັ່ງຖ້າໃນຕັກ. ໂດຍ ໂດຍ ໄປຊັ້ນ ມີແຕ່ຊັ້ນແລ້ວ ວ່າຊັ້ນຊິກັບກ່ອນເດີ. ໂດຍ ໂດຍ. ມັນຄ່ຳແລ້ວພີ່ນ້ອງເອີຍ ບໍ່ໄດ້ເພື່ອເມືອຮອດເຮືອນແລ້ວກໍເອົາລົງເອົາຫຍັງອີກພີ່ນ້ອງເອີຍ. ຫ້າມອອກເດີ ຫ້າມດິກເດີ ບໍ່ໄດ້ວ່າອອກລົດເດີ ບໍ່ເຫັນໄດ້ວ່າຂຶ້ນໄປລົດແລ້ວ ຢ້ານໄດ້ເນາະ. ໃຈກັນ ໃຈເດີ. ໂດຍ ໂດຍ ໃຫຍ່ໄວເຈົ້ານະ ຢ່າດື້ເດີ. ມີຫຍັງໄດ້ກິນເຂົ້າແລງມື້ນີ້? ອັນນັ້ນ ຂົ້ວເປັດ. ບໍ່ຍັງໄດ້ເປັດ. ມັນເປັນຈັ່ງໃດເປັດນະ? ເຫງົາເບິດເລີຍ. ຕາຍຢູ່ຄອກລະເບິ່ງ. ຈັ່ງວ່າຄິດຢູ່ ໂອ້ຍ ຊິຫາ ບໍ່ ເຮົາມາຢູ່ໂລ່ງໆຊີ້ ມັນກໍຍັງນັ້ນເນາະ. ມັນຕິດມາແຕ່ພຸ້ນອ້າຍ. ເປັດອັນແມ່ພາກສອງໂຕນັ້ນແຫຼະ. ກ່ອນທີ່ນ້ອງຊິເອົາມາແຫຼະ ມັນມີເປັດຕາຍພາກໃນຫັ້ນນະ ແລ້ວເພິ່ນລົງຫຼິ້ນນ້ຳໜອງນຳກັນ. ບໍ່ແລ້ວກະ ມາແຜ່ໃສ່ກັນ. ບໍ່ແລ້ວກະ ຄັນຄືວ່າເຮົາລ້ຽງຢູ່ນີ້ຕັ້ງແຕ່ແລກກໍບໍ່ເປັນຫຍັງເນາະ. ຕິດມາແຕ່ບ້ານ. ແຕ່ວ່າຄິດຢູ່ເຖົ້າເອີຍ ເຮົາຊິຫາເປັດໃສເດ້ມາລ້ຽງແທນ. ເຄີຍລ້ຽງແລ້ວເດ້ ບັດນີ້ຄິດຮອດແລ້ວບໍ່ໄດ້ລ້ຽງ. ຄຳເພິ່ນກໍຍັງ ຫົວອາຫານກໍຍັງ ຫຼາຍເບິດປະ. ໄປຊະ ດຽວບ່າວແສນກັບກ່ອນ ພີ່ນ້ອງເອີຍເນາະ. ໂດຍ ເບິ່ງໆ ເອົານີ້ໃຫ້ເພິ່ນກ່ອນ ກ້ອນໜຶ່ງ ພີ່ນ້ອງເອີຍ ຍັງມີອີກຢູ່ເດ້. ເຄີຍກິນບໍ່ແບບນີ້? ໂຕງາມໆ ລູກ. ໃຫ້ກັນກິນເດີ. ໂດຍ. ໄປກິນໜ້ອຍ ໄປກິນໜ້ອຍ. ໂອ້ຍ ຂີ້ຝຸ່ນເນາະ. ຂີ້ຝຸ່ນ ໄງ່ແຮງໆ ເດ້ ດຽວນີ້ນະ. ແມ່ນ ເຮົາອອກໄປນີ້ ໂອ້ ຂີ້ຝຸ່ນພີ່ນ້ອງເອີຍ. ໄປ ມີແຕ່ອັນນັ້ນເທົ່ານັ້ນແຫຼະຊະເດີ. ມີມື້ໜ້າມື້ໃນພຸ້ນແຫຼະ ດຽວມີຫຍັງກໍບ່າວແສນຊິເຂົ້າມາແລ້ວກໍໄດ້ເນາະ ມາຢ້ຽມມາຢາມ. ຄືວ່າດົນມາເທື່ອໜຶ່ງພີ່ນ້ອງເອີຍ ທາງບ່າວແສນກໍໄດ້ ແຄ່ນີ້ແລ້ວເຮົາກໍເພິ່ນມາຢູ່ມາເຊົາແລ້ວ ເຮົາກໍດີໃຈນຳເນາະ ທີ່ເພິ່ນຢາກມາຢູ່ມາເຊົາຊີ້ນະ ເຮົາກໍດີໃຈພີ່ນ້ອງເອີຍ. ຖ້າມີໂອກາດເຮົາກໍຊິມາອັບເດດໃຫ້ພີ່ນ້ອງເພິ່ນເບິ່ງເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຫັ້ນແຫຼະພີ່ນ້ອງເອີຍ. ຈັ່ງໃດກໍໄດ້ ໄປຊະເດີ. ໂດຍ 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 ສະບາຍດີ ເດີນທາງປອດໄພເດີ. ໂດຍ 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 ໄປຊະພີ່ນ້ອງເອີຍ ກັບກ່ອນບາດນີ້ເນາະ. ເພິ່ນກໍຖືວ່າບໍ່ລົ້ມແລ້ວວະເນາະ ມັນຄາຕຽງຢູ່ເນາະ. ມັນຄາຕຽງຢູ່ ຈັກແລ້ວຄັນ 120 ເນາະ. ໂອ້ຍ ທາງບໍ່ໄດ້ດອກ ບໍ່ມີດອກໝ່ອງ 120 ແຖວນີ້. ໂດຍ ໄປກັບກ່ອນ. ໄປພີ່ນ້ອງເອີຍ ເດີນທາງກ່ອນເຮົາບັດນີ້ເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ແລ້ວກະຂອບບຸນຂອບຄຸນທາງແມ່ຮັກຫຼາຍໆເດີເນາະ ທີ່ນີ້ແຫຼະ ບ່າວແສນກໍສັ່ງຕັ້ງເພິ່ນນະ. ປົກກະຕິເພິ່ນກໍຊິ ເພິ່ນວ່າຊິເຮັດໃຫ້ບ່າວແສນຢູ່ພີ່ນ້ອງເອີຍເນາະ ເພິ່ນວ່າຊິເຮັດໃຫ້ບ່າວແສນຢູ່. ທາງບ່າວແສນກໍບອກທາງແມ່ຮັກແລ້ວວ່າ ເພິ່ນຊິເຮັດໃຫ້ຢູ່ແມ່ ວ່າເພິ່ນຊິເຮັດໃຫ້ ບໍ່ໄດ້ເອົາເງິນເອົາຄຳນຳວ່າຊັ້ນນະ. ເພິ່ນກໍນັ້ນຢູ່ນີ້ ເພິ່ນ ທາງແມ່ກໍເລີຍບອກວ່າໃຫ້ເອົາໃຫ້ເພິ່ນໂລດວ່າຊັ້ນນະ ພໍໄດ້ຊື້ນ້ຳຊື້ໃນກິນເນາະ. ພີ່ນ້ອງເອີຍ ກໍເລີຍເອົາໃຫ້ເພິ່ນ 500,000 ເນາະ. ກໍຂອບຄຸນທາງແມ່ຫຼາຍໆ. ໄດ້ທັງຕັ່ງ ໄດ້ທັງຕຽງມື້ນີ້. ຢູ່ດີມີແຮງເດີແມ່ເດີເນາະ. ເອົາ ສຳລັບຄລິບນີ້ລ່ຳລາໄປກ່ອນພີ່ນ້ອງເອີຍເນາະ ລ່ຳລາໄປກ່ອນ. ອາຍຸໝັ້ນຂວັນຍືນ ເບິດສູ່ຄູ່ສູ່ຄົນ. ສຳບາຍດີເດີພີ່ນ້ອງເດີ.